ສະບາຍດີ ແລະ ສະຫວັດດີເດີທຸກຄົນເດີ. ມື້ນີ້ຢາກໃຫ້ພີ່ນ້ອງໄດ້ຟັງໄດ້ຊົມເນາະ. ຂ້ອຍມີເລື່ອງລາວເລົ່າໃຫ້ທຸກຄົນຟັງເນາະ. ເລື່ອງນີ້ຮາແນ່ນອນ, ບອກວ່າຄລິບນີ້ແຕກລ້ານວິວແນ່ນອນ. ທຸກຄົນ ມີຜູ້ຍິງຄົນໜຶ່ງເນາະ, ລາວບອກວ່າ ລາວຊິຝາກເງິນໃຫ້ຂ້ອຍມູນລະຄ່າ 35 ໂດລາເນາະ. ດຽວຂ້ອຍຊິໃຫ້ເບິ່ງຄລິບທີ່ເຂົາສົ່ງໃຫ້ຂ້ອຍເນາະ, ຈັກແມ່ນຄວາມຈິງ. ນີ້ ນີ້ ນີ້. ເຫັນບໍ່ທຸກຄົນ? ນີ້ ມັນບອກກັບຂ້ອຍແບບນີ້, ມັນວ່າ ຂ້ອຍຊິແບ່ງໃຫ້ເຈົ້າ 30 ເປີເຊັນເນາະ. ທີນີ້ນະຄັບ ມັນສົ່ງມາແລ້ວ ນີ້ ນີ້ມັນສົ່ງມາແລ້ວ ນີ້ ກະເປົາສີດຳ ເຫັນບໍ່? ໂຕເຂົາເຮັດລູກສອນນະທຸກຄົນ ເຫັນບໍ່? ໂຕ ນີ້ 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 ທຸກຄົນວ່າໂຕຈິງຫຼື AI ຄັບ? ບອກຜົມແດ່ເດີຄັບ. ນີ້ເບິ່ງຈະໆເລີຍທຸກຄົນ ນີ້ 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 ມາກະເປົານີ້ນະຄັບ. ນີ້ ຕອນນີ້ ຕອນນີ້ຮອດອັນນ່າ ສະໜາມບິນແລ້ວ ມັນວ່າ ແມ່ນບໍ່ທຸກຄົນ? ແມ່ນບໍ່? ຂ້ອຍແປຖືກບໍ່? ຂ້ອຍບໍ່ຮູ້ຈັກພາສາອັງກິດເດີທຸກຄົນ. ຜູ້ໃດອັນນ່າ ຮູ້ພາສາອັງກິດບອກແດ່ເດີທຸກຄົນ. ແລ້ວກະມັນຖາມຂ້ອຍວ່າຈັ່ງຊີ້ ມັນວ່າ ເຈົ້າບໍ່ຢາກໄດ້ເງິນບໍ່? ຫ້ວຍ ຂ້ອຍກໍຄິດໃນ ຂ້ອຍກໍວ່າຈັ່ງຊີ້ ບັດນີ້ ໃຜຊິບໍ່ຢາກໄດ້ເງິນ ອັນນ່າ 35 ໂດລາ? ມັນວ່າ ອັນນ່າ ຊິແບ່ງຂ້ອຍ 30 ເປີເຊັນເນາະ ມັນຊິໃຫ້ຂ້ອຍເນາະ ມັນວ່າຊິໃຫ້ຂ້ອຍ ເພາະວ່າ ເຂົາບໍ່ໄດ້ສົ່ງຮູບອັນໜຶ່ງພີ່ນ້ອງ ແຕ່ວ່າມັນມີຮູບທີ່ອັນນ່າ ເຂົາຍິງກັນຫັ້ນເນາະ ເຂົາຍິງທະນາຄານ ມັນວ່າ ຂ້ອຍອັນນ່າ ບໍ່ມີບ່ອນເອົາໄວ້ ມັນວ່າແນວນີ້ ມັນວ່າ ຂ້ອຍບໍ່ມີບ່ອນເອົາໄວ້ ຂ້ອຍຮູ້ຈັກກັບເຈົ້າເນາະ ເພາະວ່າເຟສທີ່ມັນແອັດມາຫາຂ້ອຍຫັ້ນ ມັນເປັນແອັດ ອັນນ່າ ມັນເປັນເຟສຂອງເອື້ອຍທີ່ຂ້ອຍຮູ້ຈັກກັນເນາະ ຂ້ອຍຮູ້ຈັກກັນໃນອອນລາຍນີ້ແຫຼະທຸກຄົນ ເພາະວ່າເຟສໂຕນັ້ນ ຂ້ອຍຊິເຊື່ອຫັ້ນໃດ ຂ້ອຍຊິເຊື່ອຫັ້ນ ອັນນ່າ ຕອນນັ້ນລາວຝາກໃຫ້ຂ້ອຍ ອັນນ່າ ຄ່າຕັ້ງກ້ອງນີ້ແຫຼະນະທຸກຄົນ ຄ່າຕັ້ງນີ້ແຫຼະ ຄ່າຕັ້ງກ້ອງນີ້ແຫຼະ ຕອນເຮົາຈັບ ເຮົາໃສ່ໂທລະສັບນີ້ແຫຼະທຸກຄົນ ກັນສັ່ນເນາະ ຕອນນັ້ນມູນລະຄ່າກໍບໍ່ແພງ 2 ລ້ານ 2 ລ້ານປາຍນີ້ແຫຼະທຸກຄົນເນາະ 2 ລ້ານກີບນີ້ມັນ 2 ລ້ານບາດເດ້ທຸກຄົນ ຂ້ອຍໄດ້ແລ້ວເທື່ອໜຶ່ງເນາະ. ລາວສົ່ງທາງນັ້ນ ລາວສົ່ງທາງສາຂາອະນຸສິດເນາະ ແຕ່ລາວບອກຂ້ອຍຢ່າງໜຶ່ງເນາະ ລູກສາວ ອັນນ່າ ເອື້ອຍຫັ້ນເປັນທະຫານ ລາວວ່າ ລູກສາວເອື້ອຍຫັ້ນ ກໍຂ້ອຍຊິເຊື່ອຫັ້ນເດ້ ແຕ່ຄວາມ ອັນນ່າ ຟັງຍາວໆເດີທຸກຄົນ ຟັງຍາວໆ ຟັງໄປເລື້ອຍໆເນາະ ຂ້ອຍເລົ່າແຕ່ລະຂັ້ນຕອນເນາະ ລາວນີ້ ປະເທດອີ່ຫຍັງທຸກຄົນ ອັນນີ້ເຫັນບໍ່? ນີ້ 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 ເຫັນບໍ່? ມີຫັ້ນເດ້ທຸງເນາະ ແຕ່ຢູ່ໃນບັດນີ້ປະເທດອີ່ຫຍັງນີ້? ນີ້ເຫັນບໍ່? ນີ້ເຫັນບໍ່? ນີ້ເບິ່ງເດີ ຂ້ອຍຊິຊູມໃຫ້ເບິ່ງເດີທຸກຄົນ ຢູ່ໃນບັດ ຈັກບັດຫຍັງແຫຼະນີ້ ທຸກຄົນວ່າປະເທດອີ່ຫຍັງ? ນີ້ເຫັນບໍ່? ມັນເປັນທະຫານ ຜູ້ນີ້ນະ ຜູ້ຍິງຄົນນີ້ນະເປັນທະຫານ. ພໍດີຕອນເຊົ້າ ມື້ນີ້ວັນທີ 7 ບໍ່ ມັນບອກຂ້ອຍວ່າ ມັນເວົ້າອັນນ່າ ມັນແຊັດຂໍ້ອັນນ່າ ມັນຂຽນ ວັນພรุ่ງນີ້ເຖິງທີ່ປະເທດຄຸນແລ້ວນະຄັບ ນະຄະ ມັນນະ ຂ້ອຍກໍເລີຍຕອບວ່າ ໂອເຄ. ຂ້ອຍກໍເລີຍຖາມວ່າ ໃຫ້ຂ້ອຍໄປເອົາຢູ່ສະໜາມບິນບໍ່? ໂອເຄ ມັນວ່າ ໂອເຄ ໃຫ້ຄຸນໄປເອົາທີ່ສະໜາມບິນເດີ ມັນວ່າແນວນີ້. ໂອເຄ ຂ້ອຍກໍເລີຍຕອບວ່າ ໂອເຄ ເພາະວ່າຂ້ອຍເຮັດວຽກ ຂ້ອຍລ້ຽງໝູນະທຸກຄົນ. ໃຜຊິບໍ່ຢາກລວຍເນາະ ໃຜຊິບໍ່ຢາກລວຍເນາະທຸກຄົນເນາະ. ບັດນີ້ ກໍຂ້ອຍຊິເອະໃຈຫາ ກະແມ່ນຄວາມຈິງ ຂ້າຂໍໂທດນຳຜູ້ຍິງທີ່ອັນນ່າ ຝາກໃຫ້ຂ້ອຍເດີເນາະ. ແຕ່ດຽວນີ້ຂ້ອຍບໍ່ທັນໄປສະໜາມບິນເນາະ. ຫຼັງຈາກທີ່ມັນບອກວ່າ ເຄື່ອງຮອດອັນນ່າລາວແລ້ວເດີ ຮອດ 8 ໂມງຕົງ 8 ໂມງ 00 ມີເຂົາອັນນ່າ ພະນັກງານສາຍການບິນຊິໂທຫາເຈົ້າ ມັນບອກວ່າແນວນີ້. ໂອເຄ ຂ້ອຍເກືອໝູ ຫາກະໄດ້ຖ້ຽວໜຶ່ງເນາະ ຫາກະໄດ້ຖ້ຽວໜຶ່ງ ສາຍການບິນຢູ່ລາວນີ້ເນາະ ກະບໍ່ແມ່ນ ອັນນີ້ກະບໍ່ແມ່ນອັນນ່າ ໂຈມຕີ ຫຼືວ່າບໍ່ແມ່ນເວົ້າສາຍການບິນລາວເຮົາເດີເນາະ ຟັງຄັກໆໄດ້ ບໍ່ແມ່ນເວົ້າອັນນ່າ ສາຍການບິນລາວເຮົາເນາະ ຫຼືວ່າມັນເປັນວິຊາຊີບກະບໍ່ຮູ້ເນາະ ມັນມີຫຼາຍກໍລະນີເດີທຸກຄົນ. ອັນນ່າ ຜູ້ຍິງທີ່ອັນຝາກເງິນ ວ່າຊິຝາກເງິນໃຫ້ຂ້ອຍນີ້ ຊື່ລິນດາເນາະ ຊື່ລິນດາ. ແລ້ວກະທີນີ້ມັນ ຜູ້ຍິງອັນນ່າ ຊື່ລິນດາຫັ້ນ ຄົນຕ່າງປະເທດຫັ້ນ ມັນເສຍຄ່າທຳນຽມທາງປະເທດຫັ້ນ ເສຍຄ່າພາສີຜ່ານແດນເນາະ. ນີ້ມັນເຂົ້າອັນນັ້ນເດ້ ມັນເຂົ້າສະຖານທູດເດ້ ມັນເຂົ້າສະຖານທູດ ຢູ່ພຸ້ນມັນເສຍນະ 45 ໂດລາເນາະ ມັນເສຍຢູ່ພຸ້ນ. ທຸກຄົນມາຄູນເບິ່ງດູເນາະ ມາຄູນເບິ່ງ 45 ໂດລາເນາະ. ຫຼັງຈາກທີ່ນີ້ຮອດ ມັນວ່າຮອດປະເທດລາວແລ້ວເດີ ຂ້ອຍກໍເກືອໝູບໍ່ທັນແລ້ວບັດນີ້ ເຮັດຫຍັງບໍ່ເປັນເນາະ ເກືອໝູບໍ່ທັນແລ້ວ ຂ້ອຍກໍພາວເກືອບັດນີ້. ພໍດີອ້າຍຮັກຂ້ອຍມາ ກໍໃຫ້ລາວເບິ່ງທີ່ເຂົາຂຽນຫັ້ນ. ດຽວຂ້ອຍຊິມາໃຫ້ເບິ່ງອັນນ່າ ຕອນມັນ ເຂົາຂຽນຢູ່ນະເດີ. ອັນນ່າ ຮອດອັນນ່າ ອັນນ່າ ສາຍການບິນ ອັນນ່າ ມັນວ່າຮອດສະໜາມບິນລາວແລ້ວເດີ ມັນນ່າ. ພໍດີຮອດ 8 ໂມງ 00 ຜູ້ຍິງຄົນນີ້ໂທເດີ ນາງນີ້ ນາງເພັດ ຫຼືວ່ານາງຄຳເພັດນະທຸກຄົນ. ດຽວຂ້ອຍຊິໃຫ້ເບິ່ງເນາະ ນາງເພັດເນາະ ນີ້ໆ ນາງເພັດຫົວໜ້າເນາະ ນີ້ໆ ເຫັນບໍ່ນີ້ ເຫັນບໍ່ທຸກຄົນ ນີ້ເຫັນບໍ່ ນາງເພັດເນາະ ຫົວໜ້າສາຍການບິນ ຈັກສາຍກອງ ອັນນ່າ ຈັກຫົວໜ້າສາຍການບິນ ຕົວຈິງຫຼືຕົວປອມ ຂ້ອຍກໍບໍ່ຮູ້ເນາະທຸກຄົນເນາະ. ທຸກຄົນ ຜູ້ໃດຊິມາໃຫ້ເງິນຟຣີໆໃນໂລກນີ້ເນາະ ມີແຕ່ວິຊາຊີບເທົ່ານັ້ນແຫຼະທຸກຄົນ. ບັດນີ້ ຜູ້ຍິງອັນນີ້ ຜູ້ຍິງອັນນ່າ ຄົນລາວນີ້ເນາະ ຜູ້ຍິງຊື່ນາງເພັດນີ້ ໂທ ຮອດ 8 ໂມງມັນໂທຫາຂ້ອຍ ອາໂລ ແມ່ນອັນນ່າ ຜູ້ທີ່ພີ່ນ້ອງມາ ພີ່ນ້ອງຢູ່ຕ່າງປະເທດຝາກເຄື່ອງແມ່ນບໍ່? ຂ້ອຍກໍເລີຍວ່າ ໂດຍ ແມ່ນແລ້ວ. ກະແມ່ນຄວາມຈິງ ເຂົາຂໍໂທດຂໍອະໄພນຳຫຼາຍໆເດີ. ເພິ່ນວ່າ ໃຫ້ເຈົ້າມາເສຍພາສີເອົາເດີ ເນາະ ມາເສຍພາສີຢູ່ພຸ້ນແຫຼະ ຢູ່ຫ້ອງການສະໜາມບິນພຸ້ນແຫຼະ ລາວວ່າ. ເຂົາຖາມວ່າເທົ່າໃດ? 15 ລ້ານກີບ. ປຶ້ງ ຂ້ອຍຄິດ ຂ້ອຍເລີ່ມເອະໃຈແລ້ວທຸກຄົນ ເລີ່ມເອະໃຈແລ້ວ ບໍ່ແມ່ນລະ. ຫຼັງຈາກນັ້ນມັນໂທມາອີກ ອາໂລ ເຈົ້າ ສະບາຍດີອ້າຍ. ມັນຂຽນກ່ອນທີ່ເປັນນະ ມັນຂຽນ ກະອ້າຍບໍ່ ມັນໂທ ມັນວ່າ ກະເຈົ້າບໍ່ສະດວກມາ ຊຸມຂ້ອຍຊິໄປສົ່ງ ມັນວ່າແນວນີ້. ມັນໂທ ກະເຈົ້າບໍ່ສະດວກມາ ຊຸມຂ້ອຍຊິໄປສົ່ງເດີ ມັນວ່າຈັ່ງຊີ້. ແຕ່ໃຫ້ອ້າຍໂອນເຄິ່ງໜຶ່ງກ່ອນ ຄວາມໝາຍວ່າເຄິ່ງໜຶ່ງ ໃນມູນອັນທີ່ລວມເບິດ ທີ່ມັນໃຫ້ຂ້ອຍຈ່າຍຫັ້ນ ມັນໃຫ້ຂ້ອຍຈ່າຍນະ 15 ລ້ານເນາະ 15 ລ້ານກີບ ບໍ່ແມ່ນ 15 ລ້ານບາດເດ້ 15 ລ້ານກີບເນາະ. ຫຼັງຈາກນັ້ນມັນຫຼຸດລົງບາດນີ້ ມັນໃຫ້ຈ່າຍເຄິ່ງໜຶ່ງ 7 ລ້ານ 7 ລ້ານກີບ ມັນໃຫ້ຂ້ອຍຈ່າຍເຄິ່ງໜຶ່ງ. ເຈົ້າໂອນປຶບ ຮອດຕອນສວຍເນາະ ຊຸມຂ້ອຍຊິ ມັນມີສອງບ່ອນມັນນະ ມັນມີຫຼັກ 52 ກັບເຈົ້າ ກັບຂ້ອຍນີ້ເນາະ. ມັນວ່າ ຈະໂອນປຶບ ຮອດ 11 ໂມງ ຊຸມຂ້ອຍຊິມາສົ່ງໃຫ້ເຈົ້າເຖິງທີ່ເຖິງເຮືອນ. ໂອ້ ຂ້ອຍກໍເອະໃຈແລ້ວ ໂອນບໍ່ຫຼືບໍ່ໂອນ. ກະເຈົ້າເບິ່ງຄລິບນີ້ເດີ ຂ້ອຍຝາກເຖິງສາຍການບິນລາວ ແລະ ນາງເພັດນີ້ເນາະ ກະເຈົ້າເບິ່ງຄລິບນີ້ເນາະ ແລ້ວກະຝາກເຖິງນາງ ນາງລິນດານີ້ເດີເນາະ ຖ້າຊຸມເຈົ້າ ທາງນາງຄຳເພັດເນາະ ທາງນາງເພັດນີ້ ຊຸມເຈົ້າບໍ່ໄດ້ເປັນສະແກມເມີເນາະ ຫຼືວ່າບໍ່ໄດ້ເປັນພວກວິຊາຊີບເນາະ ເບິດຊຸມເຈົ້າສອງຄົນຫັ້ນແຫຼະ ທັງຜູ້ຍິງລາວ ທັງຜູ້ຍິງຕ່າງປະເທດເນາະ ກະຊຸມເຈົ້າບໍ່ໄດ້ເປັນວິຊາຊີບ ກະເຈົ້າຝາກໃຫ້ຂ້ອຍແທ້ ເຈົ້າໃຫ້ບໍລິສັດສາຍການບິນຫັ້ນ ສົ່ງມາໃຫ້ຂ້ອຍຢູ່ບ່ອນຂ້ອຍຢູ່ນີ້ເນາະ ບ່ອນຂ້ອຍຢູ່ ເທົ່າໃດກະຢ່າເນາະ ຄ່າເສຍພາສີນະ ເທົ່າໃດກະຢ່າ 30 ລ້ານເນາະ 30 ລ້ານ 40 ລ້ານຂ້ອຍໃຫ້ເນາະ ຈະມາປຶບ ຂ້ອຍໃຫ້ປັບໂລດ ແຕ່ພຽງຍື່ນແກະກ່ອງໃຫ້ຂ້ອຍເບິ່ງກ່ອນໄດ໋ເນາະ. ອັນນີ້ຂ້ອຍບໍ່ເຂົ້າໃຈຢູ່ນີ້ນະ ນີ້ວ່າບໍ່ໃຫ້ແກະກ່ອງເນາະ ບໍ່ໃຫ້ແກະກ່ອງເບິ່ງວ່າໃນກ່ອງທີ່ລາວຝາກໃຫ້ຂ້ອຍນະ ມັນມີຫຍັງຢູ່ຫັ້ນເນາະ ມັນແມ່ນເງິນແທ້ບໍ່ ຫຼືວ່າມີແຕ່ນຸ່ນເປົ່າໆເນາະ. ເຂົາໃຫ້ຂ້ອຍໂອນເງິນດຽວນີ້ນະ ແຕ່ຂ້ອຍບໍ່ໂອນ ຂ້ອຍຢ້ານ ຂ້ອຍໄປຫາເຈົ້າໜ້າທີ່ແລ້ວ ເຈົ້າໜ້າທີ່ກໍບອກວ່າ ບໍ່ຕ້ອງໂອນເດີນ້ອງເດີ. ຂ້ອຍໄປຫາທະນາຄານອີກ ທະນາຄານກໍບອກວ່າ ເຈົ້າບໍ່ຕ້ອງໂອນເດີອ້າຍເດີ ນັ້ນ ຂ້ອຍກໍບໍ່ໂອນເນາະ. ຂ້ອຍກໍຄິດນ້ອຍຄິດໃຫຍ່ ໂອນບໍ່ ໂອນບໍ່ຫຼືບໍ່ໂອນ ໂອນບໍ່ຫຼືໂອນຫັ້ນນະ ຂ້ອຍກໍເລີຍຕັດສິນໃຈ ວ່າຊິໄປໂອນເດ້ ວ່າຊິໄປໂອນ ຊິໄປທະນາຄານແຫຼະ ແຕ່ຂ້ອຍໄປຖາມຕຳຫຼວດກ່ອນ ຕຳຫຼວດວ່າບໍ່ຕ້ອງໂອນເນາະ ກະເຂົາມາສົ່ງ 40 50 ເຈົ້າຈ່າຍໂລດ ກະເຂົາມາສົ່ງຮອດພີ້ ກະມູນລະຄ່າມັນສ່ຳນັ້ນເນາະ ໄລ່ເບິ່ງ 15 ລ້ານບາດເນາະ 15 ລ້ານບາດ ກະເພື່ອເຮົາຈ່າຍນັ້ນຈ່າຍໂນ້ນຈ່າຍນີ້ ກະເຫຼືອຕັງ 9 ຕື້ພຸ້ນເດ້ທຸກຄົນເນາະ ເຫຼືອຕັງ 9 ຕື້ພຸ້ນເນາະ. ເອົາ ຄລິບນີ້ຝາກເຖິງນາງເພັດ ແລ້ວກະນາງລິນດາ ບໍ່ແມ່ນລິນດາຄົນລາວເດ້ ລິນດາຊາວຕ່າງປະເທດເນາະ. ຈັກລູກເອື້ອຍຮັກ ກະຈັກແມ່ນຜູ້ໃດ ຂ້ອຍບໍ່ເຄີຍເຫັນຈັກເທື່ອລູກລາວເນາະ ເພາະວ່າຕອນຂ້ອຍໂທຕອນນັ້ນ ລາວບໍ່ໃຫ້ຂ້ອຍເບິ່ງເນາະ ລູກລາວອັນນ່າໄປເປັນທະຫານ ແຕ່ຈັກແມ່ນຫຼືບໍ່ແມ່ນນີ້ ນີ້ທຸກຄົນ ນີ້ຂ້ອຍຊິໃຫ້ເບິ່ງນີ້ ຂ້ອຍໃຫ້ເບິ່ງແລ້ວເມື່ອກີ້ນີ້ນະ ທຸກຄົນວ່າຄືກັນບໍ່ກັບຜູ້ນີ້ນະ ນັ້ນໆ ຄືກັນບໍ່? ຄືກັນບໍ່ກັບ ນີ້ໆ ເຫັນບໍ່ນີ້? ໂອ້ຍ ຄືກັນບໍ່ກັບໃນຮູບ ກັບອັນນ່າທີ່ລາວຖ່າຍນີ້ນະ ຄືກັນບໍ່? ແລ້ວກໍມີຮູບໜຶ່ງອີກທຸກຄົນ ຄືກັນບໍ່? ຕົວນີ້ນີ້ ຕົວນີ້ຂ້ອຍລືມໃຫ້ເບິ່ງ ຕົວນີ້ນີ້ ນີ້ ຕົວນີ້ເຂົາວ່າຮອດອັນນ່າ ສະໜາມບິນປະເທດລາວແລ້ວ ອັນນີ້ ນີ້ ແຕ່ຂ້ອຍຟັງສຽງເວົ້າ ມັນຄືບໍ່ຄືອັນນ່າຄົນລາວເນາະ. ແລ້ວກໍນີ້ມັນເຮັດເອກະສານຄົບເດ້ທຸກຄົນ ນີ້ ນີ້ເຫັນບໍ່ນີ້ ນີ້ຄົບເດ້ ມັນເຮັດ ຈັກແມ່ນວິຊາຊີບ ຈັກແມ່ນອີ່ຫຍັງ ເຂົາວ່າຕ້ອງ 100% ນີ້ ທຸກຄົນສັງເກດຊະວ່າດູ ວ່າຄືກັນບໍ່? ຄືກັນບໍ່ກັບຮູບເມື່ອກີ້ນີ້ ຮູບທີ່ເຂົາສົ່ງໃຫ້ຂ້ອຍຫັ້ນ ຄືກັນບໍ່ກັບໂຕຮູບທີ່ເປັນທະຫານຫັ້ນ? ນີ້ໆ ຄືກັນບໍ່? ນີ້ ທຸກຄົນ ກັບຄລິບຕອນຂ້ອຍໃຫ້ເບິ່ງໃຫ້ຟັງທຳອິດຫັ້ນເດີທຸກຄົນ ໃຫ້ທຸກຄົນນັ້ນນະ ຊ່ອຍຂ້ອຍແດ່ເດີ ອ່ານໃຫ້ຂ້ອຍແດ່ ແປໃຫ້ຂ້ອຍແດ່. Це примерно таке в Каті лицо. Да. 19 років. ຄືກັນບໍ່ທຸກຄົນ? ແມ່ນຄວາມຈິງບໍ່? Зараз брови стрижеш. Не смішно. ເຂົາວ່າມັນເຮັດເອົາອັນນີ້. Це примерно таке в Каті лицо. Да. 19 років, зараз брови стрижеш. ເຫັນບໍ່? ເຂົາວ່າບໍ່ແມ່ນມັນໃຫ້ແທ້ນີ້ເນາະ. ເອົາ ຄລິບນີ້ຢ່າລືມກົດໄລກົດແຊໃຫ້ຜູ້ຂ້າແດ່ເດີ.